ວິທະຍາໄລກະສິກຳ ແລະ ປ່າໄມ້ຈຳປາສັກ ຈັດພິທີເປີດບໍລິການວິໄຈດິນ, ພືດ ແລະ ຝຸ່ນ ເພື່ອການກະສິກຳ ເພື່ອຍົກລະດັບຄວາມຮູ້ຄວາມສາມາດທາງດ້ານວິຊາການຂອງຄູອາຈານ ຈົນມີຄວາມພ້ອມສາມາດອຳນວຍຄວາມສະດວກໃຫ້ສັງຄົມ. ພິທີດັ່ງກ່າວໂດຍການໃຫ້ກຽດເຂົ້າຮ່ວມຂອງປະລິນຍາເອກ ນິວົງ ສີປະເສີດ ຫົວໜ້າກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ ກະຊວງກະສິກຳ ແລະ ສິ່ງແວດລ້ອມ, ດຣ. ສຸລະພົນ ກໍມະນີ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຈຳປາສັກ, ທ່ານ ຄຳສະຫວ່າງ ສົມບູນຂັນ ຜູ້ອຳນວຍການວິທະຍາໄລກະສິກຳ ແລະ ປ່າໄມ້ຈຳປາສັກ, ມີຂະແໜງການກ່ຽວຂ້ອງ ແລະ ຄູອາຈານພາຍໃນວິທະຍາໄລກະສິກຳ ແລະ ປ່າໄມ້ເຂົ້າຮ່ວມ. ປະລິນຍາເອກ ນິວົງ ສີປະເສີດ ໃຫ້ຮູ້ວ່າ ການວິໄຈດິນ, ພືດ ແລະ ຝຸ່ນ ເປັນເຄື່ອງມືໜຶ່ງທີ່ສຳຄັນຫຼາຍຕໍ່ວຽກງານກະສິກຳ, ເວົ້າລວມ, ເວົ້າສະເພາະແມ່ນຜູ້ປະກອບການດ້ານກະສິກຳ ແລະ ຊາວກະສິກອນ, ເຊິ່ງຈະຊ່ວຍໃຫ້ເຂົ້າໃຈສະພາບດິນ, ລະດັບຄວາມອຸດົມສົມບູນຂອງດິນ ແລະ ບັນຫາຂອງດິນ, ແລ້ວນຳໄປສູ່ການຈັດການດິນທີ່ເໝາະສົມເພື່ອລົດຕົ້ນທຶນ ແລະ ເພີ່ມຜົນຜະລິດແບບຍືນຍົງ. ແລະ ຍ້ອນເຫັນໄດ້ຄວາມສຳຄັນແນວນັ້ນ, ໂດຍອີງຕາມທິດຊີ້ນຳຂອງຂັ້ນເທິງ, ຄະນະນຳຂັ້ນສູນກາງ ແລະ ທ້ອງຖິ່ນ ກໍຄືກົມຄຸ້ມຄອງພັດທະນາທີ່ດິນ ແລະ ວິທະຍາໄລກະສິກຳປ່າໄມ້ຈຳປາສັກ ໄດ້ຮ່ວມມືກັນໃນການພັດທະນາຫ້ອງວິໄຈດິນ, ພືດ ແລະ ຝຸ່ນ ເພື່ອຍົກລະດັບຄວາມຮູ້ຄວາມສາມາດທາງດ້ານວິຊາການຂອງຄູອາຈານ ຈົນມີຄວາມພ້ອມສາມາດອຳນວຍຄວາມສະດວກໃຫ້ສັງຄົມ ໂດຍການເປີດການບໍລິການວິໄຈດິນ, ພືດ ແລະ ຝຸ່ນ. ພ້ອມນີ້ ທ່ານນາງ ອຳພາວັນ ໄຊຍັນທອນ ຮອງຫົວໜ້າສູນວິໄຈດິນ, ພືດ ແລະ ຝຸ່ນ ກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ ກ່ຽວກັບການວິໄຈດິນ, ພືດ, ຝຸ່ນ ແລະ ການໃຫ້ການບໍລິການດ້ານວິໄຈ ໄດ້ນຳສະເໜີໃຫ້ຮູ້ວ່າ ຈຸດປະສົງເພື່ອສ້າງຄວາມເຂົ້າໃຈໃຫ້ວິຊາການ, ຜູ້ປະກອບການຊາວກະສິກອນ ກ່ຽວກັບການວິໄຈ ແລະ ການໃຫ້ບໍລິການ, ສ້າງເຄືອຂ່າຍດ້ານວິຊາການ, ເຮັດວຽກຮ່ວມກັນຢ່າງມີປະສິດທິຜົນ, ຊຸກຍູ້ຜູ້ປະກອບການຊາວກະສິກອນນຳໃຊ້ຂໍ້ມູນວິໄຈດິນຕໍ່ການກຳນົດອັດຕາ ແລະ ປະເພດຝຸ່ນຕໍ່ການປູກພືດ ເພື່ອໃຫ້ສາມາດເພີ່ມສະມັດຕະພາບການຜະລິດ ແລະ ການນຳໃຊ້ຊັບພະຍາກອນດິນຕາມທິດສີຂຽວຍືນຍົງ ເກີດການພັດທະນາຢ່າງແທ້ຈິງ ຕໍ່ການຜະລິດກະສິກຳ, ຮັບປະກັນດ້ານສະບຽງອາຫານ ແລະ ເປັນສິນຄ້າ. ໂອກາດນີ້ ຄະນະຜູ້ແທນໄດ້ລົງຕິດຕາມເບິ່ງຄວາມພ້ອມແຕ່ລະດ້ານ ເພື່ອເປີດບໍລິການຂອງຫ້ອງວິໄຈດິນ, ພືດ ແລະ ຝຸ່ນ ຂອງວິທະຍາໄລກະສິກຳ ແລະ ປ່າໄມ້ຈຳປາສັກອີກດ້ວຍ.